ສະບາຍດີໝູ່ຄູ່ໝົດທຸກຜູ້ທຸກຄົນເນາະ. ມື້ນີ້ເຮົາກໍຈະມາຕອບຄຳຖາມທີ່ວ່າອ້າຍນ້ອງເຮົາຖາມເຂົ້າມາເນາະ. ເຮົາກໍຊິຕອບຕາມທີ່ວ່າອາການທີ່ວ່າເຮົາເຈີມາເນາະ. ອາການໂຕອື່ນທີ່ວ່າເຮົາບໍ່ທັນເຄີຍເຈີ ເຮົາກໍຈະບໍ່ຮູ້ເນາະ, ເຮົາກໍຈະບໍ່ຮູ້ຕອບ. ແຕ່ວ່າອາການທີ່ວ່າເຮົາເຈີມາກໍຄື ນີ້ ບັນຫາຫຼັກໆ ໂຕທຳອິດເລີຍທີ່ເຮົາເຈີມາ ແລັກ. ບັນຫາໂຕທີສອງ ສະປຣິງ. ບັນຫາໂຕທີສາມ ໂອລິງ. ໂຕທີສີ່ນີ້ແມ່ນນັອດ. ເວລາເຮົາຫັນເຂົ້າໄປເນາະ, ຫັນໂຕນັອດ ນັອດສະປຣິງນະ, ຫັນເຂົ້າໄປແລ້ວ ເວລາຍິງໆໄປ ຖອຍກັບຄືນເດ້, ໝາຍອອກມາກັບຄືນ. ມານີ້ ບາດນີ້ເຮົາຊິຕອບບັນຫາທຳອິດເດ້ເນາະ ທີ່ເຮົາເຈີມາ ກໍຄື ວາວໂຫຼດລົມຊ້າ. ຕັ້ງນີ້ ຕັ້ງລົມຢູ່ 11 ເຄິ່ງເນາະ, ຍິງນີ້ເປັກຈັ່ງຊັ້ນ ຕົກມາຢູ່ 10 ນີ້ນະ ຄ່ອຍຂຶ້ນເດ້ ເປັນ 20 30 ນາທີພຸ້ນແຫຼະ ຈຶ່ງຂຶ້ນມາຮອດ 11 ເຄິ່ງ. ຂອງບາງຄົນແຮ່ງອາການໜັກກວ່ານີ້ ເປັນມື້ ເປັນມື້ ມື້ທີສອງຈຶ່ງຂຶ້ນມາຄືນ. ແຕ່ວ່າຂອງເຮົານີ້ 30 ນາທີກໍຂຶ້ນມາແລ້ວ. ແຕ່ກໍຄືວ່າແຫຼະ ຍິງນົກມັນຊິມາລໍຖ້າແຕ່ໂຫຼດລົມຢູ່ນີ້ມັນກໍບໍ່ໄດ້. ເຮົາກໍເລີຍແກ້ໄຂເນາະ. ນີ້ ຕອນທຳອິດນີ້ແກ້ໄຂ ເພິ່ນໄປສັ່ງແວ່ນໝູ່ VR ກັບຊຸບເປີລີນມາ. ໂຕນີ້ນີ້ບໍ່ແມ່ນເດ້, ໂຕນີ້ມັນຢູ່ກັບຂອງເຮົານີ້ ໂຕນີ້. ນີ້ເດ້ ຊຸດນີ້ມີຊຸບເປີລີນ ມີແວ່ນໝູ່ VR ມີໂອລິງ ເຈັດໂຕເດ້ໂຕນີ້ 400,000 ປາຍເນາະ. ມາພັດວ່າບໍ່ຖືກຊະ. ໂຕນີ້ ນີ້ ທຳມະດາມັນຕ້ອງໄດ້ຕອກເຂົ້າຊຸບເປີລີນນະ. ອັນນີ້ນະ ຈັບຍັດໃສ່ກໍໄດ້ ເວລາເອົາອອກ ເຫັນບໍ່? ຕົກອອກງ່າຍໆ. ເວລາແຊັດໄປຫາ ບ່າຍບ່ຽງໄປອື່ນໆ ມາເປັນນຳຂອງເຮົາ ເປັນນຳວາວເຮົາ ກໍເລີຍ ໂອ້ຍ ຢ່າເຖາະວ່າ ກໍເລີຍວ່າປະໄວ້ນີ້ແຫຼະ ໂສ້ເສຍແລ້ວເດ້. ໂຕນີ້ຖືວ່າແລ້ວໄປ ໂຕນີ້ ນີ້ ມາຕໍ່ເຮົາເນາະ ກໍຄືເຮົາຕັ້ງຢູ່ 11 ນີ້ ເຮົາຊື້ໂຕນີ້ເດີ ແວ່ນໂຕ 24 ແວ່ນນີ້. ຕອນທຳອິດນີ້ເຮົາກໍໄປລອງໄປເຫັນຂອງໝູ່ ເຫັນຂອງໝູ່ວ່າ ແລ້ວກໍເຈົ້າຊື້ມາໃສ່ແລ້ວມັນໂຫຼດລົມໄວ ຕັດລົມໄວ ກໍເລີຍວ່າຊື້ມາໃສ່. ຊື້ມາໃສ່ນີ້ ໂອ້ ຖືວ່າໂອເຄເດ້ ບໍ່ໄດ້ຕັ້ງຍ່ອງ. ຊາກນີ້ ຊາກນີ້ເກາະນີ້ ປາບໆເລີຍແຫຼະ. ຊາກນີ້ເກາະຂຶ້ນມາ ຄືມັນຕັ້ງຢູ່ 11 ເຄິ່ງຊີ້ ກໍແມ່ນເກາະນີ້ຕັບນີ້ ບໍ່ຮອດວິ ຂຶ້ນມາເລີຍ ເຕັມຄືເກົ່າ 11 ເຄິ່ງ 11 ເຄິ່ງ 11 ເຄິ່ງຢູ່. ອັນນີ້ເຂົາເອີ້ນວ່າໂຫຼດລົມໄວນີ້. ຄັນຂອງຜູ້ໃດມີບັນຫາທີ່ວ່າເລື່ອງລົມນີ້ ກໍລອງໄປເບິ່ງເດີ ໄປຕິດຕາມເບິ່ງ. ຄືແບບວ່າຍິງແລ້ວແບບມັນຄ່ອຍຂຶ້ນ ແລ້ວກະມີຜົນເດ້ ບໍ່ແມ່ນວ່າບໍ່ມີຜົນ. ຄືບາງຄົນເພິ່ນວ່າ ໂອ້ຍ ບໍ່ມີຜົນເດ້. ໂອ້ຍ ຄັນມັນບໍ່ມີຜົນ ມັນບໍ່ເປັນແບບນີ້ດອກ ຄືເຮົາເຈີມານີ້. ເຮົາປ່ຽນໂຕນີ້ໃສ່ ແລ້ວກະໂຕ 24 ແວ່ນນີ້ໃສ່ເນາະ ແລ້ວກະຖືວ່າຈົບໄປ. ຖືວ່າໃຊ້ງານຖືວ່າດີລະ ໃຊ້ໄປໄລຍະໜຶ່ງ ບາດນີ້ມາໂຕທີສອງ ບາດນີ້ສະປຣິງ ສະປຣິງຫຼັງ. ພໍດີວ່າລອງຍິງເບິ່ງ ແບບກະເຮົາກະເບຍກັນນັ້ນເບິ່ງລະ ຖືກລະ ບາງເທື່ອຖືກສອງລູກສາມລູກ ລູກທີສີ່ກະຖືກ ປັບໄປລູກທີຫ້າ ລູກທີຫົກ ເອົາລະໄດ໋ ບາດນີ້ແຕກກຸ່ມໄປລະ ໄປຊ້າຍໄປຂວາ ໄປຂວາໄປຊ້າຍ ຍິງບໍ່ຢາກຖືກ. ມາບາດນີ້ເຮົາເອົາສະປຣິງເນາະ ປ່ຽນສະປຣິງອອກ. ໂຕນີ້ແມ່ນ ນີ້ ໂຕທີ່ວ່າມາກັບມັນເດ້ ເຮົາເອົາອອກນີ້ ມາລອງເບິ່ງຕົວຈິງນີ້ ຄົດນີ້ ໂອ້ ນີ້ແຫຼະ ນີ້ ຄົດນີ້ ໂອ້ ໂຊຈິກັບຄືນ ກັບຄືນນີ້ກໍແບບກັບແມ່ນບໍ່? ຍັງມີຄົດເຫັນບໍ່ນີ້? ເບິ່ງຢູ່ນັ້ນກໍຄືຢູ່ບໍ່ເຫັນ ເບິ່ງຢູ່ກ້ອງນີ້ຄືຢູ່ບໍ່ເຫັນບໍ່ ເຫັນຢູ່ບໍ່? ຖືວ່າຄົດ ໂຕບໍ່ດີນີ້ ໂຕນີ້ ບາດແຮງ ບາດບໍ່ແຮງ ຫີນກໍໄດ້. ນີ້ ເຮົາກໍເລີຍຊອກຄົ້ນຄວ້າ ຊອກໂຕນີ້ ໂຕນີ້ເປັນໂຕສຳຮອງເນາະ ເຮົາຊື້ມາສອງອັນ ໂຕໜຶ່ງມັນຢູ່ໃນນີ້ ໂຕນີ້ໂຕດີເນາະ ມັນມີແຕ່ຂອງ Top A ກັບ Factor ເດ້ ລຸ້ນດີນີ້ ທີ່ເຮົາຊື້ມາ ຖາມເບິ່ງຮ້ານເຂົາເຈົ້າ ນີ້ ໂອ້ ໂຕນີ້ນີ້ຂອງແທ້ໂລດແຫຼະນີ້ ເບິ່ງ ເຫັນບໍ່ ຄືເກົ່າປັບ ຄືເກົ່າປັບເລີຍ ຄືນໂຕໄວ ໂຕນີ້ນະ ໃຊ້ດີເດີ້ ແນະນຳ. ເຮົາເວລາໃສ່ແລ້ວ ແລ້ວເຮົາກໍປັບກະຈູນ ກໍຄ່ອຍຫັນນັອດ ຫັນນັອດໂຕທາງຫຼັງນີ້ ໂຕຢູ່ທາງທ້າຍນີ້ແຫຼະ Factor ມັນ Factor ກັບ Top A ເນາະ ມັນມີຈະຫັນຢູ່ນີ້ ກະແຈຫົກຫຼ່ຽມແຫຼະ ຄ່ອຍຫັນໄປ. ແລ້ວກະຍິງກະຖືວ່າຖືກດີເດ້ບາດນີ້ ຈັບເປະ ຈັບເປະ ຈັບເປະ. ໂຕນີ້ເດີ ມີສ່ວນກ່ຽວອັນທີ່ວ່າໂອລິງນີ້ ໂອລິງລາວ ໂອລິງລາວນີ້ກໍມີສ່ວນກ່ຽວເດີ ເວລາເຮົາຍິງແລ້ວມັນມີລົມອອກຕາມຮູນັອດໂຕເທິງໆນີ້ເນາະ. ໂອ້ຍ ນີ້ຕົກ ນີ້ ຮູນັອດໂຕທາງເທິງນີ້ ນີ້ ເຫັນບໍ່ ຂາວໆຢູ່ນີ້ ເອົາມືດເລີຍນີ້ ນີ້ ຮູນັອດຂາວໆ ເຫັນບໍ່? ຢູ່ຫັ້ນ ຮູນັອດໂຕນີ້ນີ້ ມັນຈຶ່ງຂາວຊີ້ນີ້ ເຮົາເອົາອັນນັ້ນມາ ໂຕທີ່ວ່າພັນນ້ຳປະປານະ ເຮົາເອົາໂຕພັນນ້ຳປະປາຫັ້ນມາໃສ່ ມາພັນໃສ່ ແລ້ວກະມືມາມຸບເບິ່ງ ມາມຸບເບິ່ງ ແລ້ວກະລອງເກາະ ລົມບໍ່ອອກເດີ. ເອົາມືມາມຸບແບບນີ້ ເອົາມືມາມຸບເບິ່ງນີ້ ລົມບໍ່ອອກ. ແຕ່ຄັນວ່າປົກກະຕິນີ້ ເຮົາຍິງນີ້ມັນຢາກອອກໜ້ອຍໜຶ່ງ ແຕ່ວ່າເອົາໂຕນີ້ມາໃສ່ແລ້ວກະໂອເຄ ກະຖືວ່າໂຕນີ້ແນະນຳເດີ ແກ້ໄຂກັນໄປ. ນີ້ ກັບບັນຫານັອດໝາຍທາງຫຼັງ ນັອດໝາຍທາງຫຼັງນີ້ ໂອ້ເນາະ ເຮົາກະບອກເລີຍວ່າເອົາໂຕນີ້ ໂຕທີ່ວ່າເຮົາຢູ່ນຳກອງ ຫຼືວ່າຢູ່ນຳສູບນີ້ແຫຼະ ເຮົາຈີກເອົາ ຈີກເອົາຈັ່ງຊີ້ແຫຼະ ຈີກມາແລ້ວກະເອົາມາຍັດໃສ່ ຍັດໃສ່ນຳຕາມຮູນັອດນະ ເພາະວ່າບີບໆ ນີ້ເຫັນບໍ່ ໂຕນີ້ມັນຍໍໆໆ ເຂົ້າເປັນອັນນ້ອຍໆໄດ້ ເຫັນບໍ່ ເວລາເຮົາຈີກອອກມາ ເອົາໂຕນີ້ລະ ຍັດໆໆໆ ຍັດເຂົ້າໄປໃນຮູນັອດນີ້ ໂອ້ ເຮົາກະບໍ່ໄດ້ສາທິດເນາະ. ເຮົາເອົາຍັດເຂົ້າໄປ ຍັດເຂົ້າໄປແລ້ວກໍເອົາໂຕທີ່ວ່າກະແຈຫົກຫຼ່ຽມໂຕນ້ອຍນະ ຄ່ອຍຍັດໆໆໆເຂົ້າ ແປງໆໆ ໃຫ້ມັນພໍດີກັບໂຕທາງທ້າຍນີ້ແຫຼະ ພໍດີເລີຍ ໃຫ້ມັນພຽງນີ້ ແລ້ວກໍອາໄສວ່າເຮົາເອົາໂຕຄ້ຳບ່ານີ້ມາກົບໃສ່ ແລ້ວກໍນີ້ ໃຫ້ມັນດັນນັອດໄວ້ ເວລາເຮົາຍິງເຮົານັ້ນ ມັນກໍບໍ່ຄາຍອອກມາເດ້ ທີ່ວ່າເຮົາເຄີຍເຮັດມາເດ້ ອັນນີ້ກໍແນະນຳ. ນີ້ກັບຕົວຝັກ ຝັກໃສ່ນີ້ ລົ້ມເດ້ ຊື້ມາຕອນທຳອິດນະ ຄັນເຮົາບໍ່ເອົາອັນນັ້ນມາຕິດໃສ່ນະນີ້ ຄືຂອງເຮົານີ້ ເຮົາເອົາຕົວສະຕິກເກີໂຕນີ້ມາຕິດໃສ່ ຍັດໃສ່ແໜ້ນປຽະໂລດແຫຼະນີ້. ເຫັນບໍ່ ຟັງສຽງຊາກ ເຫັນບໍ່? ເຫັນບໍ່ ແໜ້ນປຽະ ບໍ່ມີຫຍັງ ຊາກນີ້ໂລດ ລູກນີ້ປາບ ປາບແລ້ວແຫຼະ ລຸ້ນນີ້ນະ ເຮົາເຮັດນະ ເຮົາຕິດໃສ່ນີ້ເດ້ ແລ້ວກໍຕິດໃສ່ຕາມຫວ່າງນີ້ເດ້ ເຫັນບໍ່? ເຮົາຕິດໃສ່ໂຕນີ້ເດ້ ຕິດແລ້ວກໍແປງໆ ສັງເກດເບິ່ງ ສັງເກດເບິ່ງວ່າໃຫ້ມັນໃສ່ດີ ໃສ່ຄັກແລ້ວກໍໂອເຄແລ້ວ. ຍອມຮັບເດ້ວ່າຫຼິ້ນປືນລົມນີ້ ເຮົາຕ້ອງໄດ້ພະຍາຍາມສັງເກດ ພະຍາຍາມຕິດຕາມເບິ່ງອາການຂອງປືນເຮົາ. ຄືຂອງເຮົານີ້ເລີ່ມລົງໂຕແລ້ວເນາະ ເລີ່ມລົງໂຕແລ້ວ ໃຊ້ດີແລ້ວ. ຄືບັນຫາຕົວອື່ນກໍບໍ່ຢາກເຫັນແລ້ວເນາະ ບໍ່ຢາກເຫັນ ບໍ່ຢາກສໍ້ແລ້ວ. ຄືລາວນີ້ຍັງບໍ່ທັນມີບັນຫາເດ້ ເຮົາບໍ່ທັນໄດ້ເຈີຈັກເທື່ອ. ສ່ວນຫຼາຍແມ່ນໂອລິງ ພະຍາຍາມເຊັກ ໂອລິງນີ້ ຄັນມັນຂາດແລ້ວແມ່ນ ໂອ້ ລົມຍ້ອນອອກມາ ຫຍຸ້ງໂລດ. ຕອນຊິເອົາເຂົ້າແລ້ວແມ່ນເອົາກະແລັດໂລດນະ ກະແລັດໂຕທີ່ເຮົາໃຊ້ແປງລົດນະ ທາໃສ່ຫຼາຍໆ ຍັດເຂົ້າຮຽບຮ້ອຍ. ນີ້ເນາະ ເຮົາກະ ບັນຫາທີ່ເຮົາເຈີ ເຮົາກະຊິຕອບໃຫ້ນ້ອງຕາມນີ້ເນາະ. ເຮົາກະຊິຂໍຕັດຈົບຄລິບໄປ ແລ້ວກະຊິໄປຍິງໃຫ້ເບິ່ງ. ມາແລ້ວບາດນີ້ ເຮົາມາລອງຍິງໄລຍະ 40 ແມັດ. ຈຸດເຂົ້າໆນີ້ເນາະ. ໂອ້ ຂຶ້ນເທິງໜ້ອຍໜຶ່ງ. ມືເຮົາກໍບໍ່ທ່ຽງເດ້. ໃສ່ເທີລູກເດ້. ສອງລູກກັນນະ. ໂອ້ ຄັນມີຂາຊາຍເທົ່ານີ້ກໍຄັກຢູ່. ນີ້ບໍ່ມີຂາຊາຍ. ໂອ້ ສັ່ນແທ້ເນາະ. ເຫັນບໍ່? ສາມລູກ. ໂອ້ ຍິງນົກໄດ້ສ່ຳນີ້ກໍໂອເຄແລ້ວ. ເຫັນບໍ່ນີ້ ຈຸ່ມນີ້ຫັ້ນ ຢາກອອກຊ້າຍໜ້ອຍໜຶ່ງ ມືເຮົາເໜັງ. ເຫັນບໍ່ ຫ້າລູກ ຈຸ່ມຢູ່ຫັ້ນນີ້. ຊິປະມານນີ້ກໍຊິປະມານໂປ້ມືໜຶ່ງນີ້ແຫຼະໄປ. ເພາະວ່າແຕ່ສ່ຳນີ້ຍິງນົກກໍຊິບໍ່ຖືກນີ້. ນີ້ ຂໍ້ເສຍຂອງການທີ່ວ່າຍັດເທື່ອລະລູກກໍຄືມັນສັ່ນກ້ອງແບບນີ້ ເຮັດໃຫ້ຄົນເບິ່ງນີ້ເບິ່ງຍາກ. ແຕ່ວ່າຂໍ້ດີຂອງມັນກໍຄືລູກບໍ່ບູມເນາະ. ເວລາໃສ່ແມັກນີ້ ໂອກາດລູກບູມນີ້ຫຼາຍ. ໃສ່ແມັກນີ້ ບາງເທື່ອນີ້ຊາກນີ້ກົ້ນຂາດອອກມາມັນກໍມີ. ນີ້ເນາະ ນີ້ເບິ່ງຕິດຕາມນຳກັນນີ້ ເປັນແບບນີ້ລະ. ສ່ຳນີ້ກໍຖືວ່າໂອເຄແລ້ວສຳລັບປືນເຮົາ. ເອົາເນາະ ບາດນີ້ເຮົາຈະໄດ້ຕັດຈົບເອົາກັນ. ຂໍຂອບໃຈເນາະທີ່ວ່າເຂົ້າມາຮັບຊົມຄລິບຂອງເຮົາ.